ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ບຸນກິນຈຽງ ຮີດຄອງວັດທະນະທຳປະເພນີອັນດີງາມຂອງເຜົ່າຂອງຊາດ. ເຜົ່າມົ້ງແມ່ນໜຶ່ງໃນ 50 ເຜົ່າຂອງວົງຄະນະຍາດແຫ່ງຊາດລາວ. ເຜົ່າມົ້ງມີພາສາປາກເວົ້າເປັນເອກະລັກຂອງຕົນເອງ, ເຖິງແມ່ນວ່າມີຄວາມແຕກຕ່າງກັນຕາມແຊງເລັກນ້ອຍ, ແຕ່ກໍສາມາດເຂົ້າໃຈເຊິ່ງກັນແລະກັນ, ມີເອກະລັກທາງດ້ານຮີດຄອງປະເພນີ, ຄວາມເຊື່ອຖືວັດທະນະທຳຂອງຕົນເອງໄວ້ໃຫ້ລູກຫຼານສືບທອດຕໍ່ມາຈົນເຖິງທຸກວັນນີ້, ເປັນຕົ້ນແມ່ນ ປະເພນີບຸນກິນຈຽງ ຫຼື ບຸນປີໃໝ່ຂອງເຜົ່າມົ້ງ. ບຸນກິນຈຽງຂອງພີ່ນ້ອງເຜົ່າມົ້ງຈັດຂຶ້ນໃນໄລຍະເດືອນຈຽງຫາເດືອນຍີ່ ຫຼື ໄລຍະແຕ່ທ້າຍເດືອນພະຈິກຫາຕົ້ນເດືອນມັງກອນຂອງທຸກໆປີ. ເຊິ່ງໄລຍະນີ້ເປັນໄລຍະທີ່ສຳເລັດການເກັບກູ້ຜົນລະປູກພືດພັນທັນຍາຫານຕ່າງໆ, ຈຶ່ງເໝາະສົມກັບການຈັດງານສະຫຼອງຊົມເຊີຍຜົນຜະລິດ, ທັງເປັນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ຢ່າງເບີກບານມ່ວນຊື່ນ ແລະ ກໍເປັນໄລຍະທີ່ເໝາະສົມທີ່ສຸດໃນການສະແດງຄວາມສາມັກຄີ, ເຕົ້າໂຮມຍາດຕິພີ່ນ້ອງໃນວົງສາຄະນະຍາດຂອງປະຊາຊົນເຜົ່າມົ້ງທີ່ຢູ່ໄກ ໄດ້ມາພົບປະສັງສັນ ແລະ ເຮັດພິທີກຳລະລຶກເຖິງບັນພະບຸລຸດຂອງຕົນທີ່ລ່ວງລັບໄປ. ໃນພິທີກຳຂອງບຸນກິນຈຽງເຜົ່າມົ້ງຈະມີຫຼາຍກິດຈະກຳທີ່ເປັນເອກະລັກສະເພາະຂອງເຜົ່າຮ່ວມຢູ່ນຳ ເຊັ່ນ ການໂຍນໝາກຄອນຂອງບ່າວສາວ, ການຂັບລຳຕໍ່ແຍກັນລະຫວ່າງຄົນໜຸ່ມຄົນສາວ, ຍິງໜ້າເກັກ, ຕີໝາກຂ່າງ, ເປົ່າແຄນ, ເປົ່າຄຸຍ ແລະ ເປົ່າໃບໄມ້. ບຸນກິນຈຽງຂອງເຜົ່າມົ້ງນອກຈາກເປັນການສະເຫຼີມສະຫຼອງຜົນງານການຜະລິດໃນຮອບ 1 ປີແລ້ວ, ຍັງເປັນການຟື້ນຟູເຜີຍແຜ່ຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຕົນ, ເປັນການສົມມາຄາລະວະຕໍ່ຜູ້ອາວຸໂສ, ຜູ້ເປັນພໍ່ເປັນແມ່ ແລະ ຜູ້ນຳພາໃນຕະກຸນ, ເປັນໂອກາດເຕົ້າໂຮມພໍ່ແມ່ຍາດຕິພີ່ນ້ອງທັງໃກ້ ແລະ ໄກ ເພື່ອຢ້ຽມຢາມພົບປະສັງສັນຄວາມສາມັກຄີ ແລະ ຮູ້ບຸນຄຸນເຊິ່ງກັນແລະກັນ. ພາຍໃນງານໄດ້ມີການແຂ່ງຂັນກິລາຍິງໜ້າເກັກ, ກິລາໝາກຂ່າງ, ແຂ່ງລົດສາມລໍ້ໄມ້ລະຫວ່າງບ້ານຕໍ່ບ້ານ, ໂຍນໝາກຄອນ ແລະ ຊົມສິລະປະຂອງເຜົ່າມົ້ງຢ່າງມ່ວນຊື່ນ. ອີກດ້ານໜຶ່ງ, ຢູ່ໃນງານບຸນນີ້ຍັງເປັນການເປີດໂອກາດໃຫ້ຊາຍໜຸ່ມຍິງສາວໄດ້ຮູ້ຈັກຮັກແກ່ນລຶ້ງເຄີຍຊຶ່ງກັນແລະກັນ, ຈົນມີບາງຄູ່ກໍໄດ້ຕົກລົງປົງໃຈສະເໜີໃຫ້ພໍ່ແມ່ຍາດຕິພີ່ນ້ອງ ແລະ ການຈັດຕັ້ງສ້າງຄອບຄົວຮ່ວມກັນຢ່າງມີຄວາມສຸກ, ເປັນຄອບຄົວແບບຢ່າງທີ່ດີໃຫ້ຫຼາຍໆຄອບຄົວ. ປະເພນີບຸນກິນຈຽງເພິ່ນຈັດຂຶ້ນເປັນສາມໄລຍະຄື ເບື້ອງຕົ້ນ, ຫົວໜ້າຄອບຄົວຈະເປັນຜູ້ປັດສິ່ງທີ່ບໍ່ດີ, ຄວາມທຸກຍາກໄປຈາກຄອບຄົວ, ສົ່ງໄປນຳປີເກົ່າ, ຕ້ອນຮັບປີໃໝ່ ຢູ່ໃນຈຸດລວມຂອງແຕ່ລະຊິງຊາວ. ຈາກນັ້ນແມ່ນໄລຍະທີ່ຫົວໜ້າຄອບຄົວຈະເອີ້ນຂວັນຢູ່ເຮືອນໃຫ້ແຕ່ລະຄົນໃນຄອບຄົວຢູ່ດີມີແຮງ, ປັດເປົ່າສິ່ງທີ່ບໍ່ດີອອກໄປຈາກຄອບຄົວ ແລະ ມີການເຮັດພາເຂົ້າສາມັກຄີໃນຄອບຄົວ ຊຶ່ງເອີ້ນວ່າຈຽງໄກ່. ແລະ ສຸດທ້າຍແມ່ນໄລຍະພົບປະສັງສັນຮ່ວມກັນກັບຜູ້ເຖົ້າຜູ້ແກ່ຊິງຊາວ, ພົບປະສັງສັນລະຫວ່າງໝູ່ຄູ່ບ່າວສາວ ໂດຍການໂຍນໝາກຄອນ ເພື່ອຜູກມັດຄວາມສາມັກຄີຮັກແພງເຊິ່ງກັນແລະກັນ. ພ້ອມນັ້ນຍັງມີການສະແດງສິລະປະ ແລະ ສ້າງຂະບວນການກິລາທີ່ເປັນເອກະລັກຂອງຊົນເຜົ່າມົ້ງຕື່ມອີກ. ແນວໃດກໍດີ, ບຸນກິນຈຽງແມ່ນບຸນທາງປະເພນີ, ຮີດຄອງອັນດີງາມທາງດ້ານວັດທະນະທຳຂອງຊາດເວົ້າລວມ, ເວົ້າສະເພາະແມ່ນຂອງພີ່ນ້ອງເຜົ່າມົ້ງ. ໃນງານບຸນແມ່ນເຕັມໄປດ້ວຍຄວາມເບີກບານມ່ວນຊື່ນ, ເຕັມໄປດ້ວຍຮອຍຍິ້ມ ແລະ ສຽງຫົວທີ່ສົດໃສຂອງຜູ້ທີ່ມາທ່ຽວ, ມາສຳຜັດກັບກິ່ນອາຍຂອງບຸນ. ປາສະຈາກທຸກຄວາມຮຸນແຮງ, ໂດຍສະເພາະແມ່ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ. ນອກຈາກນີ້ແລ້ວ, ຍັງເປັນການພົບປະແລກປ່ຽນທາງດ້ານວັດທະນະທຳອັນດີງາມກັບເຜົ່າອື່ນໃນວົງຄະນະຍາດແຫ່ງຊາດລາວ ເພື່ອການດຶງດູດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ຊຶມຊັບເອົາຮີດຄອງວັດທະນະທຳອັນດີງາມນັ້ນໄວ້ຕະຫຼອດໄປ. ທີ່ທ່ານໄດ້ຟັງຜ່ານໄປນັ້ນ ແມ່ນບົດຄວາມທີ່ໃສ່ຫົວເລື່ອງວ່າ ບຸນກິນຈຽງ ຮີດຄອງວັດທະນະທຳປະເພນີອັນດີງາມຂອງເຜົ່າຂອງຊາດ. ບົດຄວາມໂດຍ ຜາຕຸງ.